ໃນການເຂົ້າເປັນສະມາຊິກຂອງອົງການໄອໂອສໂກນັ້ນ ຖືໄດ້ວ່າເປັນບາດກ້າວທີ່ສຳຄັນທີ່ຈະຍົກລະດັບຕະຫຼາດທຶນຂອງ ສປປ ລາວ ໄປສູ່ມາດຕະຖານສາກົນ. ສະບາຍດີບັນດາທ່ານ, ມາພົບກັບຂ້າພະເຈົ້າ ມາລາວັນ ພັນທາລະວົງ ໃນລາຍການສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ເຊິ່ງວ່າມາພົບກັນໃນມື້ນີ້ກໍກ້າວເຂົ້າສູ່ອີພີທີ 50 ກັນແລ້ວ. ແຕ່ວ່າແນ່ນອນ ມາພົບກັນໃນມື້ນີ້ ພວກເຮົາກໍຈະມີສາລະດີໆມານຳສະເໜີໃຫ້ແກ່ບັນດາທ່ານໄດ້ຕິດຕາມຮັບຊົມກັນ. ໃນມື້ນີ້ພວກເຮົາກໍຈະພາບັນດາທ່ານນີ້ມາຮູ້ຈັກກັບອົງການຄຸ້ມຄອງວຽກງານຫຼັກຊັບສາກົນ ຫຼືວ່າ International Organization of Security Commission ຊື່ຫຍໍ້ແມ່ນໄອໂອສໂກ. ບັນດາທ່ານ, ໄອໂອສໂກນີ້ກໍແມ່ນອົງການຈັດຕັ້ງສະເພາະທີ່ສ້າງຕັ້ງຂຶ້ນໃນປີ 1983 ມີສຳນັກງານຕັ້ງຢູ່ມາດຣິດ ປະເທດສະເປນ, ເຊິ່ງວ່າມີສະມາຊິກທີ່ວ່າເປັນຜູ້ຄຸ້ມຄອງຕະຫຼາດຫຼັກຊັບກວມເອົາ 95% ຂອງຕະຫຼາດຫຼັກຊັບໃນທົ່ວໂລກ, ເຊິ່ງວ່າຈາກຫຼາຍກວ່າ 218 ເຂດອຳນາດການປົກຄອງ, ເຊິ່ງວ່າໃນອາຊຽນນັ້ນມີພຽງປະເທດມຽນມາທີ່ຍັງບໍ່ທັນເຂົ້າເປັນສະມາຊິກ, ສ່ວນ ຄຄສ ສປປ ລາວ ແລະ ຄຄສ ກຳປູເຈຍ ປັດຈຸບັນແມ່ນເປັນສະມາຊິກສຳຮອງແລ້ວ. ທ່ານຜູ້ຊົມ, ໃນການເຂົ້າເປັນສະມາຊິກໄອໂອສໂກນັ້ນ ຈະເຮັດໃຫ້ ສປປ ລາວ ໄດ້ຮັບຜົນປະໂຫຍດຫຼາຍໆດ້ານ ເຊັ່ນ: ໜຶ່ງ ແມ່ນໄດ້ຮັບໂອກາດໃນການເຂົ້າຮ່ວມໂຄງການຕ່າງໆ ໃນການເຊື່ອມໂຍງຕະຫຼາດທຶນອາຊຽນ ເປັນຕົ້ນແມ່ນ ການສະເໜີອອກຈຳໜ່າຍ ແລະ ຈົດທະບຽນຫຼັກຊັບລະຫວ່າງປະເທດ, ການເປີດເຜີຍຂໍ້ມູນ, ການຄຸ້ມຄອງບໍລິຫານ, ການສະໜອງການບໍລິການທາງດ້ານຫຼັກຊັບຂ້າມປະເທດ ແລະ ອື່ນໆ. ຊຶ່ງອາຊຽນໄດ້ກຳນົດເງື່ອນໄຂຕົ້ນຕໍຂອງການເຊື່ອມໂຍງຕະຫຼາດທຶນອາຊຽນຄື ຄຄສ ຫຼື ຜູ້ຄຸ້ມຄອງວຽກງານຫຼັກຊັບຂອງປະເທດສະມາຊິກອາຊຽນ ຕ້ອງເປັນສະມາຊິກຂອງໄອໂອສໂກ ຈຶ່ງຈະສາມາດເຂົ້າຮ່ວມໂຄງການເຊື່ອມໂຍງຕະຫຼາດທຶນອາຊຽນໄດ້. ສອງ ເປັນການເພີ່ມທະວີສາຍພົວພັນການຮ່ວມມືກັບອົງການຄຸ້ມຄອງຫຼັກຊັບຂອງບັນດາປະເທດ ທີ່ວ່າຍັງບໍ່ທັນໄດ້ມີການພົວພັນຮ່ວມມືກັບ ຄຄສ ສປປ ລາວ ມາກ່ອນ ຫຼື ຮັດແໜ້ນການຮ່ວມມືທີ່ມີຢູ່ແລ້ວ, ບໍ່ວ່າຈະໃນຂົງເຂດອາຊຽນ, ພາກພື້ນ ແລະ ສາກົນ. ແລະ ສາມ ແມ່ນເພີ່ມບົດບາດຂອງ ສປປ ລາວ ໃນເວທີສາກົນ ໃຫ້ມີການຮ່ວມມືໃນການອອກນະໂຍບາຍ ແລະ ກຳນົດມາດຕະຖານສາກົນຕ່າງໆ ທີ່ວ່າຕິດພັນກ່ຽວກັບວຽກງານຫຼັກຊັບ. ແລະ ສີ່ ກໍແມ່ນເພື່ອເປັນການສ້າງ ແລະ ປັບປຸງມາດຖານກ່ຽວກັບການຄຸ້ມຄອງວຽກງານຫຼັກຊັບໃຫ້ມີປະສິດທິພາບ ທີ່ມີຄວາມຍຸຕິທຳ, ໂປ່ງໃສ ແລະ ເປັນທີ່ໜ້າເຊື່ອຖື ແລະ ມີມາດຕະຖານສາກົນ. ຕໍ່ມາ, ຫ້າ ສ້າງຄວາມສາມາດແຂ່ງຂັນຂອງ ສປປ ລາວ ໃນຂະບວນການເຊື່ອມໂຍງຕະຫຼາດທຶນກັບພາກພື້ນ ແລະ ສາກົນໃຫ້ສູງຂຶ້ນ. ຫົກ ແມ່ນປົກປ້ອງ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ລົງທຶນຕໍ່ຕະຫຼາດທຶນລາວ ດ້ວຍການແລກປ່ຽນຂໍ້ມູນຂ່າວສານ, ການຮ່ວມມືກັນໃນການຕ້ານການເຄື່ອນໄຫວທີ່ບໍ່ຖືກຕ້ອງ ແລະ ການຄຸ້ມຄອງຕະຫຼາດ ແລະ ສະຖາບັນສື່ກາງທາງດ້ານຫຼັກຊັບອື່ນໆ. ເຊິ່ງວ່າແນ່ນອນ ໃນອະນາຄົດ ທຸລະກຳດ້ານຫຼັກຊັບລະຫວ່າງປະເທດຈະມີຫຼາຍຂຶ້ນ ແລະ ອາດຈະເພີ່ມຂຶ້ນເລື້ອຍໆ. ແລະ ສຸດທ້າຍ, ເຈັດ ແມ່ນການແລກປ່ຽນຂໍ້ມູນຂ່າວສານກັບ 218 ປະເທດໃນທົ່ວໂລກ, ໂດຍສະເພາະແມ່ນຕິດພັນກັບການສືບສວນສອບສວນວຽກງານຫຼັກຊັບ ແລະ ບົດຮຽນໃນການຄຸ້ມຄອງ ແລະ ການພັດທະນາຕະຫຼາດທຶນ ເຊັ່ນ ວຽກງານກໍ່ສ້າງບຸກຄະລາກອນ ກໍຄືການຈັດຝຶກອົບຮົມໃຫ້ແກ່ພະນັກງານ ແລະ ຜູ້ທີ່ມີສ່ວນຮ່ວມໃນຕະຫຼາດທຶນ, ການຖ່າຍທອດເທັກໂນໂລຊີ ແລະ ຄວາມຮູ້ທາງດ້ານວິຊາການ ແລະ ຈັດຕັ້ງປະຕິບັດລະບຽບໃນການຄຸ້ມຄອງທີ່ເໝາະສົມ. ທ່ານຜູ້ຊົມ, ໃນການເຂົ້າເປັນສະມາຊິກຂອງອົງການໄອໂອສໂກນັ້ນ ຖືໄດ້ວ່າເປັນບາດກ້າວທີ່ສຳຄັນທີ່ຈະຍົກລະດັບຕະຫຼາດທຶນຂອງ ສປປ ລາວ ໄປສູ່ມາດຕະຖານສາກົນ. ທ່ານຜູ້ຊົມ, ທັງໝົດນີ້ກໍແມ່ນສາລະຕະຫຼາດທຶນກ່ຽວກັບອົງການຄຸ້ມຄອງວຽກງານຫຼັກຊັບສາກົນ ໄອໂອສໂກ ແລະ ຄວາມສຳຄັນທີ່ ສປປ ລາວ ຄວນຈະເຂົ້າເປັນສະມາຊິກ ທີ່ໄດ້ມານຳສະເໜີໃຫ້ແກ່ບັນດາທ່ານໄດ້ຕິດຕາມຮັບຊົມກັນ. ແຕ່ວ່າມາຮອດນີ້ ສາລະຕະຫຼາດທຶນຂອງພວກເຮົາກໍໄດ້ສິ້ນສຸດລົງພຽງເທົ່ານີ້. ແຕ່ວ່າໃນຫົວຂໍ້ຕໍ່ໄປ ພວກເຮົາກໍຈະນຳສາລະດີໆມາຕ້ອນມາຝາກບັນດາທ່ານ. ຢ່າລືມຕິດຕາມນຳກັນເດີເຈົ້າ. ແລະ ມາຮອດຕອນນີ້ ຂ້າພະເຈົ້າພ້ອມດ້ວຍທີມງານສາລະຕະຫຼາດທຶນຕ້ອງໄດ້ຂໍລາໄປກ່ອນ. ພົບກັນໃໝ່ໃນອີພີໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີບັນດາທ່ານ, ມາພົບກັບສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ບັນດາທ່ານ, ສາລະຕະຫຼາດທຶນໃນມື້ນີ້ກໍເດີນທາງມາຮອດ EP ທີ 49 ກັນແລ້ວ. ແຕ່ວ່າມາພົບກັນໃນມື້ນີ້ ພວກເຮົາກໍຈະມີສາລະດີໆມານຳສະເໜີໃຫ້ບັນດາທ່ານໄດ້ຮັບຊາບກັນ ກ່ຽວກັບວຽກງານຕະຫຼາດທຶນ. ທ່ານຜູ້ຊົມ, ສປປ ລາວ ກໍແມ່ນໜຶ່ງໃນບັນດາປະເທດສະມາຊິກອາຊຽນ ທີ່ວ່າມີການຮ່ວມມືກັນລະຫວ່າງປະເທດສະມາຊິກຢ່າງຮອບດ້ານ, ລວມໄປເຖິງດ້ານການພັດທະນາຕະຫຼາດທຶນ. ແລະ ໃນມື້ນີ້ພວກເຮົາກໍຈະມາທຳຄວາມຮູ້ຄວາມເຂົ້າໃຈກ່ຽວກັບຄວາມສຳຄັນຂອງກອງປະຊຸມການພັດທະນາຕະຫຼາດທຶນອາຊຽນ ຫຼື ACMF ຕໍ່ກັບການກຳນົດທິດທາງ ແລະ ນະໂຍບາຍທີ່ສຳຄັນໃນການພັດທະນາຕະຫຼາດທຶນຂອງບັນດາປະເທດສະມາຊິກອາຊຽນ. ກອງປະຊຸມການພັດທະນາຕະຫຼາດທຶນອາຊຽນ ແມ່ນກອງປະຊຸມລະດັບສູງຂອງຜູ້ຄຸ້ມຄອງຕະຫຼາດທຶນຂອງ 11 ປະເທດອາຊຽນ ປະກອບມີປະເທດບຣູໄນ, ກຳປູເຈຍ, ອິນໂດເນເຊຍ, ສປປ ລາວ, ມາເລເຊຍ, ມຽນມາ, ຟີລິບປິນ, ສິງກະໂປ, ໄທ, ສສ ຫວຽດນາມ ແລະ ຕີມໍເລສເຕ, ເຊິ່ງຖືກສ້າງຕັ້ງຂຶ້ນໃນປີ 2004. ຖືໄດ້ວ່າ ACMF ເປັນເວທີສຳລັບຜູ້ຄຸ້ມຄອງຕະຫຼາດທຶນຂອງອາຊຽນ ໃນການແລກປ່ຽນຄວາມຄິດເຫັນ ແລະ ປະສົບການດ້ານນະໂຍບາຍຕ່າງໆ ເພື່ອພັດທະນາຕະຫຼາດທຶນໃນພາກພື້ນອາຊຽນ ເຂົ້າສູ່ລວງເລິກ, ມີສະພາບຄ່ອງ ແລະ ເຊື່ອມໂຍງເຊິ່ງກັນແລະກັນ, ໂດຍຈັດຕັ້ງປະຕິບັດຕາມແຜນແມ່ບົດ ແລະ ແຜນວຽກຂອງຕະຫຼາດທຶນຍືນຍົງຂອງອາຊຽນ. ບັນດາທ່ານ, ກອບການຮ່ວມມືພາຍໃຕ້ຄະນະເຮັດວຽກຂອງ ACMF ແມ່ນມີຫຼາຍດ້ານ ເປັນຕົ້ນແມ່ນ ດ້ານການເປີດເຜີຍຂໍ້ມູນຂອງບໍລິສັດຈົດທະບຽນ, ການຄຸ້ມຄອງບໍລິຫານກິດຈະການ, ການແລກປ່ຽນຂໍ້ມູນການຄຸ້ມຄອງຊັບສິນດິຈິຕອນ, ການເງິນຍືນຍົງ, ວຽກງານສົ່ງເສີມຄວາມຮູ້ທາງດ້ານການເງິນ ແລະ ການສ້າງຄວາມອາດສາມາດ, ການຄຸ້ມຄອງ ແລະ ການບັງຄັບໃຊ້ກົດໝາຍ, ການເງິນອິດສະລາມ, ການສົ່ງເສີມຕະຫຼາດ, ເຊິ່ງເປັນການວາງກອບການພັດທະນາຕະຫຼາດທຶນຂອງບັນດາປະເທດສະມາຊິກໄປໃນທິດທາງດຽວກັນ, ກ້າວໄປສູ່ການນຳໃຊ້ບັນດາຫຼັກເກນ ແລະ ມາດຕະຖານດຽວກັນ. ບັນດາທ່ານ, ເລີ່ມແຕ່ປີ 2019 ເປັນຕົ້ນມາ, ບັນດາປະເທດສະມາຊິກອາຊຽນແມ່ນກໍໄດ້ມີການຜັດປ່ຽນກັນເປັນເຈົ້າພາບ ແລະ ເປັນປະທານ ACMF ເພື່ອລາຍງານ ແລະ ປຶກສາຫາລືການຈັດຕັ້ງປະຕິບັດວຽກງານຂອງ ACMF ໃນທຸກໆປີ. ຊຶ່ງໃນປີ 2024 ທີ່ຜ່ານມາ, ສປປ ລາວ ກໍຄືສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ໄດ້ຮັບກຽດໃນການເປັນປະທານກອງປະຊຸມ ACMF ເຊິ່ງໄດ້ເຮັດໜ້າທີ່ຂອງຕົນຢ່າງສົມກຽດ ໃນການເປັນຜູ້ຂັບເຄື່ອນໂຄງການລິເລີ່ມລະດັບພາກພື້ນ, ຈັດຕັ້ງກອງປະຊຸມລະດັບສູງ, ສຳມະນາ ແລະ ດຳເນີນກິດຈະກຳອື່ນໆ ຕາມແຜນວຽກຂອງ ACMF ພ້ອມທັງເຂົ້າຮ່ວມກອງປະຊຸມທີ່ປິ່ນອ້ອມ ເພື່ອລາຍງານຄວາມຄືບໜ້າວຽກງານຕາງໜ້າ ACMF. ທີ່ສຳຄັນຍັງໄດ້ຮັບກຽດເປັນເຈົ້າພາບຈັດງານສະເຫຼີມສະຫຼອງສ້າງຕັ້ງ ACMF ຄົບຮອບ 20 ປີອີກດ້ວຍ, ເຊິ່ງປະສົບຜົນສຳເລັດຢ່າງຈົບງາມ ແລະ ໄດ້ຮັບການຍ້ອງຍໍຊົມເຊີຍຈາກບັນດາປະເທດສະມາຊິກ ແລະ ອົງການຈັດຕັ້ງສາກົນ. ບັນດາທ່ານ, ໃນການເຂົ້າເປັນສ່ວນໜຶ່ງຂອງ ACMF ນີ້ ບໍ່ພຽງແຕ່ເປັນການເຊື່ອມດ້ານຕະຫຼາດທຶນເທົ່ານັ້ນ, ແຕ່ກໍຍັງເປັນການເຊື່ອມໂຍງທາງດ້ານເສດຖະກິດ ແລະ ການລົງທຶນ, ລວມໄປເຖິງບັນດາກົດເກນມາດຕະຖານດຽວກັນ, ຍົກສູງການພັດທະນາຕະຫຼາດທຶນຂອງ ສປປ ລາວ ໃຫ້ເທົ່າທຽມກັບບັນດາປະເທດພາກພື້ນ ແລະ ສາກົນໃນເທື່ອລະກ້າວ. ບັນດາທ່ານ, ມາຮອດຕອນນີ້ ສາລະຕະຫຼາດທຶນໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ໃນ EP ທີ 49 ມາຮອດຕອນນີ້ກໍໄດ້ສິ້ນສຸດລົງແລ້ວ, ເຊິ່ງວ່າວິດີໂອຕໍ່ໄປພວກເຮົາຈະນຳສາລະດີໆແນວໃດມາຕ້ອນມາຝາກບັນດາທ່ານ, ຢ່າລືມຕິດຕາມນຳກັນ ແລະ ມາຮອດນີ້ ຂ້າພະເຈົ້າ ມາລາວັນ ພັນທະລະວົງ ຕ້ອງໄດ້ຂໍລາໄປກ່ອນ. ສະບາຍດີ.